ຄະນະບໍລິຫານງານສະຫະພັນກິລາບານເຕະນະຄອນຫຼວງວຽງຈັນ ຈັດກອງປະຊຸມເພື່ອປຶກສາຫາລືປັບປຸງຄະນະບໍລິຫານງານຄືນໃໝ່ ເພື່ອກະກຽມຄວາມພ້ອມສົ່ງນັກກິລາເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025. ກອງປະຊຸມຄົບຄະນະບໍລິຫານງານສະຫະພັນກິລາບານເຕະນະຄອນຫຼວງວຽງຈັນ ເພື່ອປຶກສາຫາລືແກ້ໄຂບັນຫາທີ່ຈຳເປັນ ແລະ ຮີບດ່ວນ ຈັດຂຶ້ນໃນຕອນເຊົ້າວັນທີ 20 ຕຸລາ 2025 ທີ່ຫ້ອງການບໍລິສັດລ້ານຊ້າງເຊັນເຕີ ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ພັນທະຈິດ ອິນທິລາດ ປະທານກິດຕິມະສັກ ແລະ ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນກິລາບານເຕະນະຄອນຫຼວງວຽງຈັນ ພ້ອມດ້ວຍຄະນະບໍລິຫານງານເຂົ້າຮ່ວມ. ໃນກອງປະຊຸມໄດ້ຕົກລົງເປັນເອກະພາບກັນ ໃຫ້ມີການປັບປຸງຄະນະບໍລິຫານງານສະຫະພັນກິລາບານເຕະນະຄອນຫຼວງວຽງຈັນຊຸດໃໝ່ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມສະດວກ, ມີປະສິດທິພາບ ແລະ ປະສິດທິຜົນ. ເນື່ອງຈາກວ່າທ່ານປະທານຜູ້ເກົ່າມີສຸຂະພາບບໍ່ແຂງແຮງ. ພ້ອມກັນນີ້ ຍັງໄດ້ພ້ອມກັນປຶກສາຫາລືແກ້ໄຂການກະກຽມສະຖານທີ່ ເພື່ອຮອງຮັບການຈັດງານແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ຕື່ມອີກ, ໂດຍກຳນົດເອົາສະໂມສອນກິລາໃນຮົ່ມລ້ານຊ້າງບ້ານດອນກອຍ ເພື່ອຈະຈັດການແຂ່ງຂັນກິລາບາງປະເພດ. ແນວໃດກໍຕາມ, ທ່ານ ພູວົງ ວົງຄຳຊາວ ກໍເຫັນດີໃຫ້ມີການປັບປຸງກົງຈັກການຈັດຕັ້ງຄືນໃໝ່, ພ້ອມເນັ້ນໃຫ້ຄະນະບໍລິຫານງານສະຫະພັນກິລາບານເຕະນະຄອນຫຼວງວຽງຈັນ ພ້ອມກັນລະດົມຂົນຂວາຍຢ່າງເອົາຈິງເອົາຈັງ ໃນການຊອກຫາຜູ້ໃຫ້ການສະໜັບສະໜູນນັກກິລາບານເຕະສາມປະເພດຄື ທີມບານເຕະຍິງຊາຍ ແລະ ທີມບານເຕະຟຸດຊໍຊາຍ ໃຫ້ແທດເໝາະກັບສະພາບຄວາມເປັນຈິງ, ເພາະນັກກິລາເປັນໝາກຫົວໃຈສຳຄັນທີ່ຈະເປັນຜູ້ສ້າງຜົນງານໃຫ້ສຳເລັດ, ກໍຄືການຄວ້າຫຼຽນຄຳໃນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງນຳມາຕໍ່ການສ້າງກຽດ, ສັກສີ, ຊື່ສຽງ, ຄວາມພາກພູມໃຈມາສູ່ຊາວນະຄອນຫຼວງວຽງຈັນ.